ຜົນຂອງການແຂ່ງຂັນກິລາຢູໂດໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງໄດ້ເປີດສາກຂຶ້ນຢ່າງເປັນທາງການແລ້ວໃນວັນທີ 16 ພະຈິກຜ່ານມາ ທີ່ສູນບຣູໂດລາວຍີ່ປຸ່ນ ນະຄອນຫຼວງວຽງຈັນ. ການແຂ່ງຂັນກິລາຢູໂດເປັນໜຶ່ງໃນ 33 ປະເພດກິລາທີ່ຈັດແຂ່ງຂັນກັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຈັດຂຶ້ນເພື່ອຄວາມສາມັກຄີ, ມິດຕະພາບທີ່ດີລະຫວ່າງແຂວງກັບບັນດາກະຊວງ ແລະ ເປັນການຮັດແໜ້ນຄວາມມີນ້ຳໃຈຂອງນັກກິລາ, ເພື່ອພ້ອມກັນພັດທະນາກິລາຢູໂດໃຫ້ກ້າວໜ້າໄປສູ່ລະດັບພາກພື້ນ ແລະ ສາກົນ. ກິລາຢູໂດແຂ່ງຂັນສອງປະເພດຄື ປະເພດຟ້ອນກາຕະ ແລະ ປະເພດຕໍ່ສູ້. ປະເພດຕໍ່ສູ້ຊາຍແຂ່ງຂັນ 12 ຮຸ່ນນ້ຳໜັກ ແລະ ປະເພດຕໍ່ສູ້ຍິງແຂ່ງຂັນ 10 ຮຸ່ນນ້ຳໜັກ. ສຳລັບປະເພດຟ້ອນກາຕະ ປະກອບມີ ນາໂງເນກາຕະຊາຍ ແລະ ຈູໂນກາຕະຍິງ. ແປວ່າເຮົາຫັ້ນເປັນຜູ້ກຳກິລາຢູໂດຂອງນະຄອນຫຼວງ. ເຮົາມີຄວາມຕັ້ງໃຈຢາກໃຫ້ນັກກິລານະຄອນຫຼວງນີ້ເດັ່ນວ່າຊັ້ນຊະ. ແຕ່ຄາດໝາຍເຮົາເອົາແຕ່ຫຼຽນຄຳສາມຫຼຽນ, ແຕ່ວ່າມື້ນີ້ເຮົາເຂົ້າຊິງສີ່ຫຼຽນຄຳ, ເດັກນ້ອຍພວກເຮົານະ. ຖືວ່າມື້ວານນີ້ຜ່ານມາກໍໄດ້ແຕ່ຫຼຽນທອງແດງ, ສອງຫຼຽນທອງແດງ. ໂອ້ ສຳລັບພວກເຮົາຫັ້ນຕຽມໂຕຢູ່ແລ້ວ, ເລື່ອງຢາກສ້າງບັນຍາກາດຫັ້ນນະ, ເພາະພວກເຮົາເປັນເຈົ້າການເດ້. ສຳລັບນັກກິລາເຮົາເອົາໃຈສູ້ໄດ້ດີ. ທັງໆທີ່ເອີ້ນວ່າປະສົບການໜ້ອຍກວ່າເຂົາອີກນະ, ແຕ່ວ່າເຮົາຫາກເອົາໃຊ້ເທັກນິກຫຼາຍກວ່າ. ຄວາມຮູ້ສຶກຂອງເຮົານີ້ ມາຮອດດຽວນີ້ເຮົາດີໃຈແລ້ວ, ເພາະວ່າຄາດໝາຍຂອງເຮົາພຽງແຕ່ສອງສາມຫຼຽນຄຳ, ແຕ່ວ່າເຮົາໄດ້ເຂົ້າແຂ່ງສີ່ຫຼຽນ ແລ້ວຍັງມື້ເລັກສວຍອີກ. ເຮົາຊິເພີ່ມປະມານສອງຫຼຽນເຂົ້າຊິງອີກບັດໃໝ່. ທ້າຍສຸດເຮົາກໍຢາກວ່າ ຢາກໃຫ້ທຸກຄົນນີ້ນະ ພາລູກພາຫຼານມາສົ່ງເສີມເລື່ອງກິລານີ້ ເພື່ອອະນາຄົດບໍ່ເຫັນແກ່ເກມແກ່ຫຍັງຫັ້ນນະ, ຢາກໃຫ້ເຂົາຫຼິ້ນກິລາຫຼາຍກວ່າຢ່າງອື່ນ. ອັນນີ້ແມ່ນຄວາມຕັ້ງໃຈຂອງແທ້ເຮົາ. ພວກເຮົາລ້ຽງເດັກນ້ອຍມາແນວນັ້ນເນາະ, ຢາກວ່າຊັ້ນແຫຼະ. ນອກນັ້ນຍັງມີແຂ່ງຂັນປະເພດຕໍ່ສູ້ປະເພດທີມຍິງຊາຍ, ໂດຍມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 110 ຄົນ, ຍິງ 46 ຄົນ ທີ່ມາຈາກຫົກແຂວງ ແລະ ໜຶ່ງກະຊວງ, ມີການຊິງໄຊ 25 ຫຼຽນຄຳ ແລະ ຈະທຳການແຂ່ງຂັນກັນລະຫວ່າງວັນທີ 16 ຫາ 18 ພະຈິກ 2025 ນີ້ ທີ່ສູນບູໂດລາວຍີ່ປຸ່ນ.